ສະບາຍດີພີ່ນ້ອງ, ດຽວນີ້ເຮົາກະຊິອອກຈາກໂຮເທວເຮົາໄປຫາກິນອາຫານເຊົ້າ. ນີ້ເດີພີ່ນ້ອງ, ເຮົາມາເຊົ່ານີ້ຄືນໜຶ່ງ 13 ດອນ. ແລ້ວກະບໍລິເວນນີ້ກະມີແບບຮ້ານອາຫານຫຼາຍເນາະ. ຮ້ານທີ່ເຮົາມັກກິນກະຊິເປັນອັນນ່າ ຮ້ານເຂົ້າປຽກຢູ່ໃກ້ໆນີ້ເນາະ, ຢູ່ໃກ້ໆນີ້. ເຮົາຊິໄປຖ່າຍໃຫ້ພີ່ນ້ອງໄດ້ເບິ່ງເລີຍ. ຮ້ານເຂົ້າປຽກເພິ່ນ ເຮົາກະເຄີຍໄປກິນຫຼາຍເທື່ອແລ້ວເນາະ. ອັນນີ້ແຫຼະ ເຮົາມາຢູ່ປະເທດລາວ ຄວາມສະດວກສະບາຍ. ໂຮເທວກະຖືກ, ອາຫານກະຖືກ. ບາງຄົນຊິຄິດວ່າເຮົາທ່ຽວມາປະເທດລາວ ຍ້ອນວ່າເຮົາມີເງິນຫຼາຍ. ບໍ່ແມ່ນເດີພີ່ນ້ອງ, ເຮົາມາຢ້ຽມຢາມປະເທດລາວນີ້ ເຮົາບໍ່ຕ້ອງການເງິນຫຼາຍເນາະ. ເຮົາມີແຕ່ຕ້ອງການຊື້ປີ້ຍົນ. ຊື້ປີ້ຍົນແລ້ວກະມາຮອດບ້ານເຮົາ ແລ້ວກະທຸກສິ່ງທຸກຢ່າງມັນກະຖືກ. ສຳລັບເຮົານີ້ ປີ້ຍົນເຮົາຊື້ round trip ຈາກ LA ມາຫາວຽງຈັນ ລາຄາ 818 ໂດລາ. ນີ້ເນາະ, ອັນນີ້ກະຊິເປັນຮ້ານເຂົ້າປຽກທີ່ເຮົາມາກິນຕະຫຼອດ ຢູ່ໃກ້ໆໂຮເທວຂອງເຮົາ. ຊິເປັນຮ້ານເຂົ້າປຽກແມ່ເຕັງ ຢູ່ບ້ານສີບຸນເຮືອງ. ສະບາຍດີ ສະບາຍດີ ມາອີກແລ້ວ. ຂໍອະນຸຍາດຖ່າຍເດີມື້ນີ້. ໄດ້ບໍ່? ຂໍອະນຸຍາດຖ່າຍໄດ້ຢູ່ບໍ່ມື້ນີ້ນະ? ໄດ້ຢູ່ເນາະ. ອັນນີ້ກະຊິເປັນຮ້ານເຂົ້າປຽກທີ່ມີຊື່ສຽງຢູ່ບ້ານສີບຸນເຮືອງ. ເປັນໄກ່ລາບເນາະ ໄກ່ລາບ. ຂໍສັ່ງເຂົ້າປຽກຖ້ວຍນ້ອຍເດີ. ໃສ່ຂອງຄົບ. ແມ່ນແລ້ວ ໃສ່ຂອງຄົບ. ເຮົາເບິ່ງວິທີເພິ່ນ. ໃຫ້ຜູ້ບ່າວໃສ່ໝວກດຽວນີ້. ດຽວນີ້ກະຊິມີຢູ່ປະມານ 10 ໂມງ 11 12 ໂມງນີ້ ແປວ່າຄົນນີ້ເຕັມແລ້ວເນາະ. ແມ່ນແຫຼະ ເຮົາຂາຍແຕ່ເຊົ້າພຸ້ນນະ. ໂອ້ ເຮົາຂາຍແຕ່ເຊົ້າ ມາແຕ່ 6 ໂມງເຄິ່ງມາ. ເປີດແຕ່ 6 ໂມງບໍ່? ແມ່ນ ເປີດແຕ່ 6 ໂມງເຄິ່ງຮອດ 5 ໂມງແລງ. ໂອ້ 6 ໂມງເຄິ່ງຫາ 5 ໂມງແລງ. ມາສອງຄົນ ເຂົ້າເບີ 2. ເປີດທຸກມື້ເດ້ເນາະ? ເປີດຈັນຮອດສຸກ ອັນນັ້ນເບິດມື້ຫັ້ນນະ ວັນເສົາຂາຍຄາບດຽວ. ໂອ້ ວັນເສົາເຮົາຈະຂາຍຄາບໜຶ່ງ ຄາບເຊົ້າ ແລ້ວແບບວ່າເບິດໄກ່ຈັ່ງໃດເຮົາກໍປິດ. ໂອ້ ແລ້ວກະວັນທິດກະປິດເນາະ? ທິດປິດເບິດມື້. ໂອ້ ປິດເບິດມື້. ນີ້ແມ່ຄ້າຂາຍຂະໜົມ ເພິ່ນກຳລັງເຊັດອັບ. ໂອ້ ພິ່ນເຮັດມາຫຼາຍເດີ ຂະໜົມນີ້ນະ. ຜູ້ໃດຢາກກິນອັນນະ ຂະໜົມແຊບໆຂອງເພິ່ນ ມາຮ້ານອັນນະ ເຂົ້າປຽກແມ່ເຕັງ ຢູ່ສີບຸນເຮືອງ. ປຽກໝໍ້ໃຫຍ່. ໄກ່ເພິ່ນໃສ່ນີ້ຊິເປັນແຕ່ໄກ່ລາດເນາະ. ແມ່ນ ໄກ່ລາດ. ໄກ່ລາດແຫຼະແຊບກວ່າໝູ່. ປີກໄກ່ 60 ເສັ້ນ 35 ນີ້ຂອງເຈົ້າ. ຖ້ວຍໜຶ່ງ 45,000 ກີບແມ່ນບໍ່? ແມ່ນ ຖ້ວຍນ້ອຍ 45,000 ກີບ. ອັນນີ້ຖ້ວຍນ້ອຍ ຖ້ວຍນ້ອຍ ແລ້ວຖ້ວຍໃຫຍ່ອັນນະ 55 ເນາະ. ນີ້ຂອງເຈົ້າ. ໂອເຄ ຂອບໃຈ ຂອບໃຈ. ຍັງຫອມ ພີ້ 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 ໄປຈັບກ້ອງພີ້. ພີ້ ນັ່ງພີ້ກໍໄດ້. ໂອເຄ ຂອບໃຈ ຂອບໃຈ. ອັນນີ້ກໍຊິເປັນຖ້ວຍນ້ອຍ ຖ້ວຍນ້ອຍ 45,000 ກີບ ຖ້ວຍໃຫຍ່ 55,000 ກີບ. ມື້ນັ້ນເຮົາມາສັ່ງຖ້ວຍໃຫຍ່ກິນເກືອບບໍ່ເບິດ. ຄັກແຊບຫຼາຍ ເຂົ້າປຽກຮ້ານເພິ່ນ. ຄັນຜູ້ໃດມາຢ້ຽມຢາມປະເທດລາວເນາະ ຢ່າລືມມາແວ່ຮ້ານເຂົ້າປຽກແມ່ເຕັງ ບ້ານສີບຸນເຮືອງເດີ. ເຂົ້າປຽກຂອງເພິ່ນສົດໆເລີຍເນາະ. ເຮົາມັກຖົ່ວງອກເນາະ ໃສ່ຖົ່ວງອກຫຼາຍໆ. ເພິ່ນເອົາມາໃຫ້ເຮົາກໍໃສ່ເບິດເລີຍ. ເຂົ້າປຽກຂອງເພິ່ນເຮົາບໍ່ຖ້າປຸງຫຼາຍເນາະ ມັນແຊບແລ້ວ. ລືມໃສ່ບັກນາວ ຂາດບໍ່ໄດ້ເນາະ ບັກນາວກັບເຂົ້າປຽກ. ເອົາລົງໄປ. ແຊບ ແຊບ ແຊບຫຼາຍເດີພີ່ນ້ອງ. ອັນນີ້ກໍຊິເປັນຮ້ານເຂົ້າປຽກທີ່ມີຊື່ສຽງ. ເສັ້ນເຂົ້າປຽກຂອງເພິ່ນນີ້ມັນໜຽວດີເນາະ ໜຽວດີ. ດຽກ. ອັນນີ້ຊິເປັນຖ້ວຍນ້ອຍເນາະ ຖ້ວຍນ້ອຍເຮົາກິນພໍດີອີ່ມ. ຊຸດກ່ອນເຮົາມາກິນຖ້ວຍໃຫຍ່ຫັ້ນ ກິນເກືອບບໍ່ເບິດເນາະ. ຖ້ວຍ 45,000 ກີບ. ໂອ້ ໂອ້ ໃກ້ຊິເບິດແລ້ວວະນີ້. ໃກ້ຊິເບິດແລ້ວ ແຕ່ວ່າມັນຕົ້ມອີກຮອບໜຶ່ງ ຕົ້ມອີກສອງຮອບ. ໂທ້ ຍັງບໍ່ຮອດຕອນສວຍ. ອັນນີ້ ກຳລັງຕົ້ມໃໝ່ ກຳລັງຕົ້ມໃໝ່ອີກ. ໂອ້ ຕົ້ມໃໝ່. ວ້າວ ຫຼາຍໝໍ້ເນາະ ແຕ່ລະມື້ນີ້ເນາະ. ແຕ່ລະມື້ລະສາມໝໍ້ ສີ່ໝໍ້ ເຕັມແລ້ວແຫຼະ. ມີຕົ້ມໃໝ່ ຕົ້ມອີກຮອບໜຶ່ງ. ໂອ້ ອັນນ່າ ມື້ໜຶ່ງກະວ່າໄດ້ຂາຍຈັກຖ້ວຍນີ້? ອັນນີ້ ນັບບໍ່ໄຫວເນາະ. ໄດ້ 200-300 ນີ້ລະ. 200-300 ຖ້ວຍ. ຮະ? ບໍ່ ເງິນທິບ ເງິນທິບ. ເອີ ທິບເຂົາໃຫ້ ເຂົາໃຫ້ເວເທຣສ ເວເທຣສ ການບໍລິການຫວາ? ເອີ ຄົນເສີບ ເອີ ເວສ. ເຂົ້າປຽກຂອງເພິ່ນມື້ນີ້ກໍແຊບຫຼາຍ. ເຮົາກໍໄດ້ມາຊີມເຂົ້າປຽກຂອງຮ້ານແມ່ເຕັງອີກແລ້ວເນາະ. ຊື້ຂະໜົມຊ່ອຍເພິ່ນມື້ນີ້. ໃໝ່ໆເລີຍ. ໂອ້ ອັນນີ້ອັນດຽວກັນເດ້ເນາະ. ໂດຍ ອັນດຽວກັນ. ໂອ້ ອັນນີ້ລະແມ່ນໜ້ານວນໄສ້ບັກພ້າວ. ໜ້ານວນໄສ້ບັກພ້າວ. ອັນນີ້ອັນລະ ໂຕນີ້ 10 ໜຶ່ງ 25 ສອງກ້ອນ 5,000 ສັງຂະຍາ ສອງກ້ອນ 5,000 ເນາະ. ອັນນີ້ກ້ອນ 5,000. ເຈົ້າ. ໂອ້ ໂອເຄ ໂອເຄ ເອົາອັນນີ້ຈັກຫ້າກ້ອນ. ໂດຍ ໂຕນີ້ ອັນນີ້ ອັນນີ້ກະເອົາຈັກຫ້າຫົກກ້ອນກໍໄດ້. ເອີ ກິນບໍ່ເບິດດອກ. ດຽວເນາະ. ຜູ້ດຽວ. ອັນອີ່ຫຍັງກ່ອນນີ້? ຂະໜົມຄຸກເຕົ່າໄສ້ຖົ່ວຂຽວອ້າຍ ມີກ້ອນນ້ອຍແລ້ວກະກ້ອນໃຫຍ່ ຖົງລະ 20,000 ກີບ ພໍກັນ. ໂອ້ ອັນນີ້ 20,000 ກີບເນາະ. ອັນນີ້ແມ່ນອີ່ຫຍັງນີ້? ມັນຈະເປັນວ່າໄສ້ລົດແຫ້ງ ແລະ ໂຕນີ້ເປັນເຢນລີລົດບັກກ້ຽງ. ໂອ້ ກ່ອງລະ 20,000 ກີບ. ໝາກລະແຊງແຫ້ງ ບັກກ້ຽງແຫ້ງ ຂຽບປາເນາະ. ອັນນີ້ຈະເປັນຂຽບປາ ໂຕນີ້ຂະໜົມຄອງແຄງ. ຂະໜົມຄອງແຄງ. ໂດຍ ມັນຈະເປັນແປ້ງທອດ. ໂອ້ ອັນນີ້ແມ່ນຫຍັງ? ຂະໜົມປານທີ່ວ່າທາງໃນເປັນສີດຳ. ໂອ້ ແປ້ງສີດຳ. ເຈົ້າເຮັດເອົາເອງບໍ່ອັນນີ້? ອັນນີ້ເປັນເພິ່ນເອົາມາສົ່ງ ເຮົາເຮັດເອງຢູ່ແຕ່ຢູ່. ໂອ້ ເປັນເທົ່າໃດ? 40,000 ກີບ. 40,000 ກີບເນາະ. ໂອ້ ບໍ່ໄດ້ແພງເດີພີ່ນ້ອງ. ໃຈເດີ. ໂອເຄ ຂອບໃຈ ຂອບໃຈ. ບາຍບາຍ. ໂອເຄ ຂອບໃຈ. ໃຫ້ໂຊກໃຫ້ໝານເດີ. ແລ້ວຂອບໃຈ. ໂອເຄ ໂອເຄ ຂອບໃຈຫຼາຍໆ. ແຊບຫຼາຍ ເຂົ້າປຽກ ເຂົ້າປຽກຮ້ານຂອງເພິ່ນແຊບຫຼາຍ. ຮ້ານທີ່ມີຊື່ສຽງດັງຢູ່ບ້ານສີບຸນເຮືອງ ຢູ່ເມືອງວຽງຈັນເດີພີ່ນ້ອງ. ຜູ້ໃດມາຢ້ຽມມາຢາມເມືອງວຽງຈັນເນາະ ຢ່າສູ່ລືມມາແວ່ຮ້ານເຂົ້າປຽກແມ່ເຕັງ. ອັນນີ້ກໍຊິເປັນອັນໄກ່ລາດເຂົ້າປຽກເນາະ ເພິ່ນຊິຂາຍແຕ່ເຂົ້າປຽກ. ນີ້ເນາະ ກໍຊິຢູ່ຄຽງທາງ ແລ້ວກໍໂຮງແຮມຂອງເຮົາເຊົ່າກໍແນມເຫັນຢູ່ຫັ້ນໃກ້ໆເນາະ. ໂອເຄ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.